ກອງປະຊຸມຂັ້ນສູງລະຫວ່າງແຂວງຄຳມ່ວນ ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ແຂວງຮ່າຕິງ ສາທາລະນະລັດສັງຄົມນິຍົມຫວຽດນາມ ປະຈຳປີ 2025. ກອງປະຊຸມຈັດຂຶ້ນໃນວັນທີ 13 ພະຈິກ 2025 ເຊິ່ງນຳໂດຍສະຫາຍ ວັນໄຊ ພອງສະຫວັນ ເຈົ້າແຂວງຄຳມ່ວນ, ສະຫາຍ ຫງວຽນ ຍຸຍເລີມ ເລຂາຄະນະບໍລິຫານງານພັກແຂວງຮ່າຕິງ, ມີບັນດາຕາງໜ້າຜູ້ປະກອບການ ແລະ ພາກສ່ວນທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ໃນວາລະຂອງການພົບປະ, ສະຫາຍ ວັນໄຊ ພອງສະຫວັນ ໄດ້ຕາງໜ້າໃຫ້ແກ່ຄະນະນຳຂອງແຂວງຄຳມ່ວນ ກ່າວສະແດງຄວາມຕ້ອນຮັບຄະນະການນຳຂອງແຂວງຮ່າຕິງ, ເຊິ່ງໃນການຈັດກອງປະຊຸມຄັ້ງນີ້ ແມ່ນປະຕິບັດຕາມບົດບັນທຶກຄວາມເຂົ້າໃຈລະຫວ່າງສອງແຂວງໃນປີ 2024 ຜ່ານມາ, ເຊິ່ງແຂວງຮ່າຕິງໄດ້ຮັບກຽດເປັນເຈົ້າພາບໂດຍແມ່ນ 2 ປີໃດແມ່ນຜັດປ່ຽນກັນເປັນເຈົ້າພາບ. ໃນໂອກາດທັງສອງຝ່າຍໄດ້ລາຍງານສະພາບການເຄື່ອນໄຫວວຽກງານຮອບດ້ານຂອງແຕ່ລະຝ່າຍໃຫ້ກັນໄດ້ຮັບຊາບ. ຈາກນັ້ນໄດ້ມີການແລກປ່ຽນບົດຮຽນ ແລະ ໄດ້ນຳສະເໜີບັນຫາທີ່ຕ່າງຝ່າຍຕ່າງມີຄວາມສົນໃຈຮ່ວມກັນ ເພື່ອພ້ອມກັນແກ້ໄຂບັນຫາທີ່ເຫັນວ່າເປັນສິ່ງກີດຂວາງການພັດທະນາຂອງສອງແຂວງ ຈົນກ້າວໄປສູ່ຄວາມເຂົ້າໃຈເຊິ່ງກັນແລະກັນ ແລະ ຕ່າງຝ່າຍຕ່າງມີຜົນປະໂຫຍດ. ຈາກນັ້ນຕາງໜ້າການນຳຂັ້ນສູງຂອງສອງແຂວງແມ່ນໄດ້ມີການລົງນາມເຊັນບົດບັນທຶກຄວາມເຂົ້າໃຈ, ໂດຍເນື້ອໃນຂອງບົດບັນທຶກຄວາມເຂົ້າໃຈສອງຝ່າຍໄດ້ເຫັນດີເປັນເອກະພາບກັນເພີ່ມທະວີການຮ່ວມມືຮອບດ້ານໃນໄລຍະຕໍ່ໜ້າ, ເຊິ່ງລວມມີສາມວຽກງານໃຫຍ່ຄື ການຮ່ວມມືກໍ່ສ້າງພັກ ແລະ ວຽກງານອົງການປົກຄອງໃຫ້ເຂັ້ມແຂງ, ການຮ່ວມມືໃນວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ, ການຮ່ວມມືພັດທະນາເສດຖະກິດ, ວັດທະນະທຳ, ສັງຄົມ.